ເອົາ ຄືກັບອັນນັ້ນເລີຍ. ມັນພະຍາຍາມດີ້ນຈະອອກມາເນາະ. ເອົາຟອກເຫຼົ້າໃສ່ໃຫ້ມັນ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາມີອັນເລື່ອງອັນແປກໆອັນໜຶ່ງມາສະເໜີໃຫ້ທຸກຄົນໄດ້ເບິ່ງກັນ ກໍຄືວິທີການດອງເຫຼົ້າຕະຂາບ ຫຼືວ່າໂຕຂີ້ເຂັບນັ້ນແຫຼະ, ຕະຂາບຕາມພາສາໄທເນາະ. ເຮົາຊິດອງເຫຼົ້າກິນ. ອັນນີ້ກໍເປັນອັນສູດຂອງອັນພື້ນເມືອງຂອງເຮົາເນາະ, ເຮົາສືບທອດກັນມາແຕ່ສະໄໝປູ່ຍ່າຕາຍາຍ ຫຼືວ່າຄືໄດ້ຮັບອິດທິພົນມາຈາກຈີນເນາະ. ເວົ້າງ່າຍໆຄືເຮົາໄປຈັບໄດ້ໂຕຂີ້ເຂັບ ຫຼືວ່າໂຕຕະຂາບແຕ່ມື້ວານເນາະ, ແລ້ວກໍໃສ່ອັນກະຕຸກນ້ຳນີ້ໄວ້ເນາະ. ຕອນນີ້ເຮົາຊິໄປດອງເຫຼົ້ານີ້, ເຫຼົ້າດອງຢາຂອງເຮົາກໍຄືນີ້ແຫຼະ, ເຮົາຈະມີອັນຕີນຂອງໄກ່ຟ້າເນາະ ກັບອັນກະດູກຂອງລິງດຳ ລິງແດງ ລິງດຳກັບລິງຂຽວ ມີສອງອັນປົນກັນ. ເຮົາຈະໄປປະສົມກັບໂຕນີ້ເລີຍເນາະ. ໂອເຄ ຂັ້ນຕອນຕໍ່ໄປກໍຄືເຮົາຈະເອົາໂຕນີ້ຖອກໃສ່ເລີຍເນາະ. ໂຕນີ້ຄືໂຕຂີ້ເຂັບເລີຍພີ່ນ້ອງ. ດຽວບໍ່ເຫັນ ແຕ່ເວລາເຮົາຖອກໃສ່ພີ້ມັນຈຶ່ງເຫັນເນາະ. ໂອເຄ ໄປກັນເລີຍ. ດຽວຫຼາຍຄົນຊິສົງໄສວ່າຜົນປະໂຫຍດຂອງມັນນີ້ມີແມ່ນຫຍັງ ຫຼືວ່າດີຕໍ່ແມ່ນຫຍັງສຸຂະພາບເນາະ. ຫຼາຍຄົນຊິສົງໄສ ຄືຊິອະທິບາຍໃນນີ້ເນາະ. ສຳລັບໂຕນີ້ເນາະ ເຮົາເຊື່ອວ່າເວລາເຈັບຫົວເຂົ່າແມ່ນຫຍັງບໍ່ນະ ມັນຈະດີ ຫຼືວ່າເວົ້າງ່າຍໆຄືເປັນອັນ ແມ່ນຫຍັງເກາະ ປະດົມ ບໍ່ແມ່ນ ປະດົມຂໍ້ ປະດົມຂໍ້ເນາະ ມັນຈະດີເນາະ. ເຮົາເຊື່ອແບບນີ້ເນາະ. ແລ້ວກະເຄີຍມີອັນແບບ ຊິວ່າຈັ່ງໃດວະ ແບບຢາພື້ນເມືອງ ຈະເປັນຢາພື້ນເມືອງນະ ຫຼືວ່າແບບນັກຢາພື້ນເມືອງຂອງຈີນເນາະ ເຄີຍອັນສັງເກດປາກົດການຂອງມັນວ່າແບບໄດ້ຮັບຜົນແທ້ໆເນາະ ໂຕນີ້ເນາະ. ແລ້ວກໍອັນນີ້ຄືກັນເນາະ ເວລາເຈັບເສັ້ນເຈັບເອວແມ່ນຫຍັງ ແລ້ວວ່າດີນະ ຫຼືວ່າອີກອັນໜຶ່ງເຮົາເຊື່ອກັນວ່າເນາະ ເວລາເຮົາກິນພິດໂຕນີ້ເຂົ້າໄປນະ ເວລາຄືກັນ ງູຕອດບໍ ງູກັດບໍ ຫຼືວ່າຕົວສັດທີ່ມີພິດກັດເນາະ ແລ້ວກໍເຮົາຈະມີພູມຕ້ານທານສູງເນາະ ໂຕນີ້ເນາະ. ໂອເຄ ໃສ່ໄປເລີຍ. ຄັນຜູ້ໃດບໍ່ເຄີຍລອງກິນກໍບໍ່ແນະນຳໃຫ້ກິນນະ. ບາງຄົນບໍ່ຖືກກໍຊິອອກໂຕມທຸກຄົນ. ນີ້ ຕ້ອງຈຸໃສ່ແບບນີ້ ລະມັດລະວັງໜ້ອຍໜຶ່ງເນາະ ເພາະວ່າໂຕນີ້ມັນມີພິດ. ໂອ້ຍ ມີເຫຼົ້າ ມີນ້ຳ ຄົນ ນີ້ ແບບນີ້ທຸກຄົນ ແລ້ວກໍຈຸໃສ່ເລີຍ. ມັນຕ້ອງລະມັດລະວັງໜ້ອຍໜຶ່ງເດີ. ໂອ້ ລືມເອົາຖົງມືໃສ່. ເຂົ້າໄປ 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 ເຂົ້າໄປນີ້ ເຫັນບໍ່ ເຫັນບໍ່ ເຫັນບໍ່ທຸກຄົນ? ນີ້ ໂອ້ ເຂົ້າໄປແລ້ວກໍຫຼັງຈາກນັ້ນມັນໄປຖືກອັນເຫຼົ້າເນາະ ລິດເຫຼົ້າມັນກໍຈະຕາຍໄປເອງນີ້ທຸກຄົນ. ອັດເລີຍນີ້ ອັດ ໃນທີ່ສຸດມັນກໍຈະຕາຍໄປເນາະ ແລ້ວກໍພິດຂອງມັນກໍຈະອອກມາ. ນີ້ເບິ່ງ ລິດ ນີ້ ດຽວລິດເຫຼົ້າອອກ ແລ້ວກໍໄປກະທົບໃສ່ກັບພິດຂອງມັນ ມັນກໍຈະຕາຍໄປເອງໃນທີ່ສຸດ. ນີ້ ເຫັນບໍ່ ຍັງມີກະຢູ່. ໂອ້ ສຸດຍອດທຸກຄົນ. ນີ້ຄືການດອງເຫຼົ້າ ດອງຢາຂອງສະໄຕຂອງຊົນເຜົ່າອາຄາ ແລ້ວກໍຊົນເຜົ່າອາຄາກໍໄດ້ຮັບອິດທິພົນມາຈາກຈີນແຜ່ນດິນໃຫຍ່ໃນສະໄໝກ່ອນເນາະ. ຫຼາຍຄົນອາດຈະຮູ້ຈັກຢູ່ແລ້ວ ຊົນເຜົ່າອາຄາອອກມາຈາກຈີນ. ນີ້ເຫັນບໍ່? ຍັງບໍ່ທັນຕາຍເທື່ອ. ອີແທ້ກະເຫຼົ້າຮອດພີ້. ແປັບໜຶ່ງ ເຮົາໄປຫາເຫຼົ້ານິດໜຶ່ງກ່ອນ. ໂອເຄທຸກຄົນ ຕອນນີ້ເຮົາຊິເຕີມເຫຼົ້າໃສ່ໜ້ອຍໜຶ່ງເນາະ ເພື່ອເພີ່ມໃຫ້ມັນຕາຍໄວໆໜ້ອຍໜຶ່ງ. ຢ່າຊິວ່າເປັນການທາລຸນສັດກໍບໍ່ແມ່ນເນາະ. ອັນນີ້ກໍເປັນພິທີ ບໍ່ແມ່ນພິທີ ມັນເປັນຄວາມເຊື່ອຂອງເຮົານະ ວ່າເຮົາກິນແບບນີ້ແລ້ວມັນຈະດີຫັ້ນເນາະ. ເປັນຢາພື້ນເມືອງ ການດອງເຫຼົ້າ ດອງເຫຼົ້າ ສະໄຕຂອງຊົນເຜົ່າອາຄາ. ຕ້ອງລະມັດລະວັງໜ້ອຍໜຶ່ງ ເພາະວ່າໂຕນີ້ມັນມີພິດເນາະ. ນີ້ມັນຈະອອກມາ ໂອ້ຍ ໂອ້ຍ ໂອ້ຍ. ເອົາ ຄືກັບອັນນັ້ນເລີຍ. ມັນພະຍາຍາມດີ້ນຈະອອກມາເນາະ. ເອົາຟອກເຫຼົ້າໃສ່ໃຫ້ມັນ. ເຫຼົ້າໂຕນີ້ຢູ່ວັດແລ້ວປະມານ 74 72 ດີກຣີເນາະ. ໂຕນີ້ເຮົາຕົ້ມເອງ ບໍ່ເອົາເຫຼົ້າໂຕຊື້ຕະຫຼາດເດີ ບໍ່ເອົາເດີໂຕນັ້ນນະ. ຕາກ້ອງຊູມເຂົ້າມາເບິ່ງ ນີ້ເຫັນບໍ່? ເຫຼົ້າດອງຢາສະໄຕຊົນເຜົ່າອາຄາ. ຫຼັງຈາກທີ່ເຮົາດອງແລ້ວກໍປະຖິ້ມໄວ້ປະມານໜຶ່ງຄືນເນາະ ຈຶ່ງຈະມາກິນເນາະ ລິດຂອງມັນຈຶ່ງເຖິງຈະອອກເນາະ. ກິນດຽວນີ້ກໍໄດ້ ແຕ່ວ່າມັນບໍ່ມີລິດຂອງ ແບບພິດຂອງມັນຍັງບໍ່ທັນອອກມາເທື່ອຫັ້ນນະ. ມັນຂຶ້ນມາເທິງພີ້ ມັນບໍ່ຕາຍງ່າຍໆ ໂຕນີ້ນະ. ຢ່າງທີ່ບອກເມື່ອກີ້ເນາະ ໂຕນີ້ເນາະ ຄວາມເຊື່ອອັນໜຶ່ງຂອງຊົນເຜົ່າອາຄາ ຫຼືວ່າຊາວຈີນບູຮານ ກໍຄື ເມື່ອເຮົາກິນສິ່ງທີ່ມີພິດແບບນີ້ນະ ເຂົ້າໄປຂ້າງໃນ ແລ້ວກະເວລາຖືກງູເຫົ່າກັດ ຫຼືວ່າຖືກສັດສິ່ງທີ່ມີພິດເນາະ ກັດ ມັນກໍ ຮ່າງກາຍຂອງເຮົາກໍຈະມີພູມຕ້ານທານ. ທຸກຄົນ ຕອນນີ້ກໍສົງໄສມັນໜ້າຈະຕາຍແລ້ວແຫຼະ. ນີ້ ຢ່າງທີ່ບອກໄປເນາະ ເຮົາບໍ່ໄດ້ເປັນການທາລຸນສັດນະ ຖືວ່າເປັນ ເຮົາເຮັດຢານະ ເຮັດຢາ ເຮັດຢາ. ສັບພະຄຸນຂອງມັນກໍມີຫຼາຍຢ່າງເນາະ ແລະ ສັບພະຄຸນອັນໜຶ່ງຂອງມັນເນາະ ເຮົາວ່າຊິບອກແລ້ວກໍຄື ເວລາກິນອັນໂຕນີ້ເນາະ ເຫຼົ້າດອງຕະຂາບ ຫຼືວ່າເຫຼົ້າດອງຂີ້ເຂັບນີ້ເຂົ້າໄປເນາະ ຄືເຮົາຈະມີອາລົມທາງເພດເນາະ ສຳລັບຜູ້ຊາຍ ແຕ່ວ່າຜູ້ຍິງບໍ່ຮູ້ຄືກັນເນາະ ກິນເຂົ້າໄປຈັກຈອກສອງຈອກນີ້ເລີ່ມລະ ເລີ່ມຮູ້ສຶກເນາະ ແບບມັນຄືກັບເປັນການເພີ່ມອັນ ສະມັດຕະພາບຂອງເພດຊາຍ ອີກອັນໜຶ່ງເນາະ ອັນນີ້ເນາະ ແນະນຳເລີຍ. ອັນນີ້ບໍ່ແມ່ນວ່າມະໂນເອງເນາະ ຄວາມຈິງເນາະ ເພາະວ່າເຮົາກິນແລ້ວເນາະ ບໍ່ເຖິງຂັ້ນວ່າແບບບ້າຄັ່ງຄືຢາແບບເຂົາ ຢາປຸກເຊັກແມ່ນຫຍັງ ແຕ່ວ່າແບບຮູ້ສຶກເຖິງແບບເຮົາກິນເຂົ້າໄປແລ້ວແບບອາລົມທາງເພດມັນກໍມີໜ້ອຍໜຶ່ງ ແບບນີ້ເນາະ ເປັນການເພີ່ມສະມັດ ຢ່າງທີ່ບອກໄປເນາະ ເພີ່ມພະລັງໃຫ້ເພດຊາຍ. ນີ້ທຸກຄົນ ຕອນນີ້ມັນຕາຍແລ້ວເນາະ ຕາຍກໍໜ້າຈະບໍ່ຕາຍດີເທື່ອ. ແລະກະວິທີການຊິດອງແບບ ບໍ່ແມ່ນວ່າຊິດອງແບບຕົວໃດກໍໄດ້ເນາະ ຕ້ອງເອົາຕົວເປັນໆເທົ່ານັ້ນເນາະ ເຮົາບໍ່ແນະນຳໃຫ້ເອົາໂຕຕາຍ ຫຼືວ່າໂຕທີ່ແບບຂາມັນຍັງບໍ່ຄົບ ເຮົາກໍບໍ່ແນະນຳເນາະ ຕ້ອງສັງເກດດີໆເນາະ ຂາດໄປເບື້ອງໜຶ່ງ ເຮົາກໍບໍ່ດອງເນາະ ມັນມີກະຕິກາຂອງມັນ ເຮົາເຊື່ອວ່າຄັນໂຕຕາຍ ຫຼືວ່າໂຕແບບບໍ່ສົມບູນຫັ້ນນະ ເຮົາໄປດອງເຫຼົ້ານະ ມັນຈະເຮັດໃຫ້ເຮົາມີຜົນເສຍເນາະ ກໍຄືແບບນີ້ເຮົາຄົບໝົດສົມບູນແບບເນາະ. ໂອເຄ ຕອນນີ້ເຮົາຊິລອງຊີມ ຄືຢ່າງທີ່ບອກໄປເນາະ ທາງທີ່ດີນີ້ເຮົາແຊ່ໄວ້ປະມານ 1 ຄືນກ່ອນ ເຮົາຈຶ່ງກິນ ແຕ່ວ່ານີ້ເຮົາມີ ນີ້ ຢາກຳລັງເສຍອັນນັ້ນເນາະ ຜົນອັນນັ້ນ ສັບພະຄຸນຂອງຕີນໄກ່ຟ້າບໍ ກະດູກລິງດຳບໍ ລິງຂຽວບໍ ມັນຫຍັງໄວ້ແລ້ວ ກໍເລີຍວ່າຊິລອງຊີມໜ້ອຍໜຶ່ງ. ລິດຂອງມັນຍັງບໍ່ອອກເທື່ອດອກ ສຳລັບໂຕຕະຂາບ ຫຼືວ່າໂຕຂີ້ເຂັບເນາະ. ໂອເຄ ລອງເລີຍ. ເຮົາໃຫ້ຫົວໜ້າເຮົາຊີມກ່ອນ. ສົມປາກ. ເຮົາຊິລອງຊີມບາດນີ້ນະ. ຄືທີ່ຈິງຢ່າງທີ່ບອກໄປເນາະ ໂຕອັນຕະຂາບນີ້ຍັງພິດມັນຍັງບໍ່ອອກເທື່ອ ຕ້ອງຢ່າງໜ້ອຍກໍຖິ້ມໄວ້ປະມານ 1 ຄືນເຖິງຈະໄດ້. ຫາກິນໜ້ອຍດຽວ ເພາະວ່າໂຕນີ້ເນາະ ຄວາມແຮງຂອງມັນຈະຢູ່ທີ່ 70 ປາຍດີກຣີເດ້. ໂອເຄ ອີ່ແມ່ຕົ້ມເອງ. ເຜົາໄຂມັນອອກ. ແລະນີ້ຄືສຳເລັດແລ້ວເນາະ ການດອງເຫຼົ້າຕະຂາບສະໄຕຂອງຊົນເຜົ່າອາຄາເນາະ. ນີ້ ລຽບຮ້ອຍໄປແລ້ວທຸກຄົນ. ຖ້າຜູ້ໃດຢາກລອງກໍລອງໄປເຮັດເບິ່ງເນາະ, ແຕ່ວ່າບໍ່ແນະນຳໃຫ້ເອົາເຫຼົ້າທີ່ເຂົາຂາຍຕາມຕະຫຼາດ ໄດ້ຢູ່ເນາະ, ແຕ່ວ່າມັນພິດຂອງມັນໜ້າຈະບໍ່ສາມາດແບບອອກມາໄດ້ຫັ້ນນະ. ຕ້ອງເອົາເຫຼົ້າອັນເຂົ້າເປືອກ ຫຼືວ່າເຫຼົ້າທີ່ເຮົາແບບຕົ້ມເອງ ເອົາແປ້ງເຮົາຕົ້ມເອງທຳມະດາຫັ້ນນະເນາະ. ໂອເຄທຸກຄົນ ຕອນນີ້ເຮົາກໍລຽບຮ້ອຍໄປແລ້ວເນາະ. ເຮົາຈະຖິ້ມແບບ ບໍ່ແມ່ນວ່າເຮົາດອງແລ້ວກໍເຮົາຊິກິນເນາະ, ເຮົາກິນກໍຕໍ່ເມື່ອແບບເຮົາແບບນານໆທີຈະກິນເທື່ອໜຶ່ງເນາະ. ຄືເວລາແບບໄປເຮັດວຽກເມື່ອຍບໍ ໄປທຳງານແບບມາເມື່ອຍໆບໍ ກໍເຮົາຈະກິນເນາະ ມື້ລະຈອກນີ້ ຈອກນ້ອຍໆນີ້ເນາະ. ໂອເຄ ເຮົາຊິປະໄວ້ເຮັດເປັນຢາ ເວລາມີອັນນັ້ນນະ ເຖົ້າແກ່ ຫຼືວ່າມີເພື່ອນມາຫຍັງມາຢ້ຽມ ເຮົາກໍຈະເອົາໂຕນີ້ສູ່ເພິ່ນກິນເນາະ. ຈອກ ບໍ່ແມ່ນວ່າກິນໃຫ້ເມົາເດ້ ກິນເປັນຢາເນາະ. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ເນາະ. ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ແລ້ວສຳລັບຄລິບນີ້ໄປກ່ອນ ສະບາຍດີ.